ແລ້ວທາງພຸ້ນເດ້ ທາງພີ່ນ້ອງເພິ່ນບໍ່ໄດ້ລົງໄປເບິ່ງບໍ່? ບໍ່ຮູ້ບໍ່? ບໍ່ຮູ້ ບໍ່ທັນຮູ້ເນາະ. ແມ່ນ. ເລື່ອງນີ້ກໍບໍ່ທັນໄດ້ລົງຂອງຄະດີເທື່ອ. ທາງເຮົາບໍ່ໄດ້ແລ່ນອີ່ຫຍັງເລີຍບໍ່? ກໍມີແຕ່ລໍຖ້າເພິ່ນໂທມາ. ເພິ່ນໂທມາ ບໍ່ໄດ້ໂທເລີຍ ບໍ່ໄດ້ໂທເລີຍ. ບໍ່. ກໍຟັງເບິ່ງປະມານມື້ວັນພຸດຈັ່ງຊິພານ້ອງຟອງລົງໄປ. ເພິ່ນບໍ່ໂທມາລົງໄປ. ວັນຈັນເນາະ ເຂົາວ່າວັນຈັນ. ວ່າຢາກໄປອັນ ເວົ້າກັນໃນຫ້ອງການມື້ນັ້ນ ເພິ່ນບໍ່ລົງມາຊ້ຳ ຫັ້ນນະ. ບໍ່ໄດ້ບອກເຈົ້າ. ແບບເຮົາສະເໜີຊື່ໆ. ໄປສະເໜີຊື່ໆບໍ່? ສະເໜີໃສ່ໃນບ້ານ ເພາະວ່າໃນບ້ານເຮົາກໍສະເໜີ ສະເໜີກັນແບບໃດ ສະເໜີການສິ້ນລາຍຈ່າຍຂອງເຮົານະ. ປຶກສາກັນຊື່ໆນະ. ເປັນຮອດພຸ້ນແຫຼະ. ເອົາ ທາງພໍ່ມອບໄປກັບນ້ອງຟອງແດ່. ໂອເຄ ອັນນີ້ຊິບໍ່ໄດ້ເຂົ້າກ້ອງນຳພີ່ນ້ອງເອີຍ. ໂອເຄ ທາງນ້ອງຟອງກໍຊິໃຊ້ໜີ້ຕໍ່ບໍ່ບາດນີ້? ໃຊ້ໜີ້ບໍ່ໄດ້ ຢູ່ໃນຕໍ່ເລີຍເນາະ. ພໍແຕ່ໄດ້ຈັບກໍພໍເນາະ. ແມ່ນ. ຢ່າ ເອົາ ພີ່ນ້ອງເນາະ ໂດຍ ທັກທາຍເນາະ ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມເນາະ. ເພີ່ມເຕີມກໍຄືໃນຕອນນີ້ພີ່ນ້ອງເອີຍ ຢູ່ໃນເຮືອນນີ້ແຫຼະເນາະ ຍັງບໍ່ທັນໄດ້ອອກໄປວຽກພີ່ນ້ອງເອີຍ. ຫາກໍເຫັນແສງແດດເນາະ ຫາກໍເຫັນມື້ນີ້ພີ່ນ້ອງເອີຍ ຝົນຕົກມາ ປໍໂຕ ເປັນອາທິດພີ່ນ້ອງເອີຍ ຝົນຕົກເນາະ ຫ້າມື້ຫົກມື້ພີ່ນ້ອງເອີຍ ຫາກໍເຫັນແສງແດດມື້ນີ້ເນາະ. ຫ້າມື້ຫົກມື້ນັ້ນຖືວ່າ ໂອ້ ດິນຕິດເລີຍພີ່ນ້ອງເອີຍ ຝົນຕົກແທບທຸກມື້ເລີຍເນາະ. ເອົາ ແລ້ວກໍມື້ນີ້ພີ່ນ້ອງເອີຍ ທາງນ້ອງຫຼ້າເນາະ ໄດ້ຮັບເປັນໜ້າທີ່ພີ່ນ້ອງເອີຍ ເປັນສະພານບຸນໃຫ້ກັບທາງເນາະ ຜູ້ຫຼັກຜູ້ໃຫຍ່ພີ່ນ້ອງເອີຍ ເພິ່ນກໍບໍ່ໄດ້ປະສົງອອກນາມເນາະພີ່ນ້ອງເນາະ ເປັນທາງແມ່ເຖົ້າ ແມ່ເຖົ້າໂອທີພີ່ນ້ອງເອີຍເນາະ ແມ່ເຖົ້າໂອທີພີ່ນ້ອງເອີຍ. ດຽວນ້ອງຫຼ້າຊິເປັນສະພານບຸນໃຫ້ເພິ່ນພີ່ນ້ອງເນາະ ມື້ນີ້ ແລ້ວກໍເປັນເງິນພີ່ນ້ອງເອີຍ ຈຳນວນໜຶ່ງເນາະ ນ້ອງຫຼ້າຊິໄປມອບໃຫ້ທາງນ້ອງຄອງເພິ່ນ ໃຫ້ເພິ່ນໄປໃຊ້ໜີ້ໃຊ້ສິນພີ່ນ້ອງເອີຍເນາະ ຄືວ່າເປັນໜີ້ເປັນສິນຢູ່ເນາະ ນ້ອງຫຼ້າກະຊິເອົາເງິນຈຳນວນນີ້ໄປໃຫ້ເພິ່ນພີ່ນ້ອງ ຈັກຊິພໍບໍ່ພໍແຫຼະເນາະ ມີແຕ່ວ່າໃຫ້ຊ່ອຍໆເພິ່ນໄປກັນໄປເນາະພີ່ນ້ອງເນາະ ກໍເປັນເງິນຂອງທາງຜູ້ຫຼັກຜູ້ໃຫຍ່ເພິ່ນຄືເກົ່າພີ່ນ້ອງເອີຍເນາະ. ໄປ ດຽວມື້ນີ້ດຽວເຂົ້າມາເບິ່ງນຳກັນພີ່ນ້ອງເອີຍ. ນີ້ແຫຼະ ທາງພີ່ກໍກຳລັງແຕ່ງກິນ ກິນເຂົ້າກິນນ້ຳຢູ່ພີ່ນ້ອງເນາະ ທາງນ້ອງລັນເພິ່ນກໍກຳລັງອຸ້ມທັນວາກາໄກ່ຢູ່. ເຮີ້ຍ ທາງພີ່ ເອົາ ສະບາຍດີທາງພໍ່ພີ່ນ້ອງເອີຍ ແລ້ວກໍທາງແມ່ນຳເນາະ. ໂດຍ ສະບາຍດີ ພີ່ນ້ອງເອີຍ ກຳລັງອັນ ກິນເບິດແລ້ວລະເນາະ ກິນເບິດແລ້ວ ຈັ່ງມາຖ່າຍໃຫ້ FC ເບິ່ງພີ່ນ້ອງເອີຍ. ນ້ອງຫຼ້າກໍຫາກໍກິນເຂົ້າອີ່ມເນາະ ເນາະ ແລ້ວກໍນີ້ເລີຍພີ່ນ້ອງເອີຍ ເງິນເນາະ. ຊິໄປໃສນ້ອງວີ? ນີ້ເລີຍພີ່ນ້ອງເອີຍ ເງິນປະມານ 5 ລ້ານປາຍໆເນາະ ພໍດີທາງແມ່ເພິ່ນຝາກມາໃຫ້ກັບທາງເຖົ້າແມ່ ຝາກໃຫ້ທາງນ້ອງຄອງເພິ່ນພີ່ນ້ອງເອີຍ ໄປໃຊ້ໜີ້ໃຊ້ສິນເນາະ ແລ້ວກະເພິ່ນໃຫ້ທາງນ້ອງຫຼ້າກັບທາງພໍ່ກະ ເພິ່ນໃຫ້ກະປະມານ 50 ພີ່ນ້ອງ ທາງນ້ຳຈິດນ້ຳໃຈເພິ່ນ 50 ດອນເນາະ ກໍໄດ້ປະມານລ້ານປາຍໆນັ້ນແຫຼະ. ແຕ່ພໍດີພີ່ນ້ອງເນາະ ນ້ອງຫຼ້າເບິດຕັ້ງແຕ່ມື້ນັ້ນພຸ້ນແຫຼະ ເບິດຕັ້ງແຕ່ມື້ເອົາເງິນເນາະ ແປງລົດເບິດພີ່ນ້ອງເອີຍ ລົດຕາຍເນາະ ມື້ນັ້ນກໍໄດ້ ທັງກ້ອນໄຟ ທັງສາຍໄຟຂາດພີ່ນ້ອງຢູ່ໃນ ຕາຍເບິດ ແປງກໍພໍດີເບິດເປັນລ້ານເນາະ ເປັນລ້ານປາຍ ໄດ້ຈົກເງິນເຈົ້າຂອງຕື່ມອີກພີ່ນ້ອງເອີຍເນາະ. ໄປ ມື້ນີ້ດຽວເຮົາຊິຊວນ FC ໄປເບິ່ງນຳກັນພີ່ນ້ອງ ທາງນ້ອງຄອງເພິ່ນຢູ່ບໍ່ເນາະ. ຄືວ່າເພິ່ນກະໃນມື້ກ່ອນນັ້ນເພິ່ນຄຸຍຢູ່ພີ່ນ້ອງກັບນ້ອງຫຼ້າເນາະ ເພິ່ນເຮັດແຕ່ງເຄາະ ເສຍເຄາະບໍ່ພີ່ນ້ອງເອີຍ ວິດເຄາະວິດເຂັນນະບໍ່ ບັດນີ້ຈັ່ງຈະໄດ້ຮັບເງິນຈາກທາງຜູ້ຫຼັກຜູ້ໃຫຍ່ ຫຼືວ່າຂອງໃຜມາໃຫ້ກໍບໍ່ຮັບນະພີ່ນ້ອງ ຕອນເພິ່ນແບບແຕ່ງເສຍເຄາະເສຍຫຍັງບໍ່ໄດ້ຮັບ ບໍ່ໄດ້ຮັບເອົາເນາະ ເພິ່ນວ່າ. ບັດນີ້ກໍຄືຊິວິດເຄາະວິດເຂັນແລ້ວ ເພິ່ນຈັ່ງເຫັນມາໄຂປະຕູເຮືອນພີ່ນ້ອງເອີຍ ເດ້. ເພິ່ນມາໄຂປະຕູເຮືອນໄດ້ມື້ນີ້ເນາະ ເຫັນມາຢູ່ເຮືອນພີ່ນ້ອງເນາະມື້ນີ້. ເອົາ ມີແຕ່ວ່າເຂົ້າໄປເບິ່ງນຳກັນພີ່ນ້ອງເອີຍ ບັນຍາກາດເນາະ. ເອົາ ພີ້ແຫຼະທາງພໍ່ ໄປກັບທາງພໍ່ພີ່ນ້ອງເນາະ ໄປເບິ່ງ ແລ້ວກໍໄປຖາມໄຖ່ທາງເພິ່ນນຳ. ເງິນຄ່ານ້ຳມັນໃຫ້. ໄປພີ່ນ້ອງເອີຍ ໄດ້ຂຶ້ນຢູ່ບໍ່ພໍ່? ເຮັດງານທາງເຮືອນນາຍຄຳຫຼ້າມື້ນີ້ ໄປບໍ່? ໄປເນາະ ສາຍກໍໄປພີ່ນ້ອງ ເພາະວ່າຄາວຽກແດ່ມື້ນີ້ກໍໄດ້. ທາງພໍ່ກໍອອກໄປນາ ຫາກໍມາເມື່ອກີ້ເນາະ ໄປອັນ ອີຫຍັງ ແທງເຂົາຄວາຍບໍ່? ແທງເຂົາຄວາຍ. ຜູກເອົາເຊືອກຄວາຍພີ່ນ້ອງເອີຍເນາະ. ນີ້ແຫຼະບັນຍາກາດ ດຽວມາເບິ່ງນຳກັນເນາະ. ໂອ້ຍ ພີ່ນ້ອງ ຂໍໂທດຫຼາຍໆເນາະ ເຈັບຄໍ ທາງກໍເປື້ອນໆໄດ໋ ເນື່ອງຈາກບໍ່ໄດ້ມາຫຼາຍມື້ພໍສົມຄວນພີ່ນ້ອງເອີຍເນາະ. ດຽວນ້ອງຫຼ້າຊິມາຖາມເບິ່ງ ຫາເລື່ອງໜີ້ເລື່ອງສິນເພິ່ນນີ້ແຫຼະພີ່ນ້ອງເອີຍເນາະ. ຈ່າຍເບິດແລ້ວບໍ່ ຫຼືວ່າແບບໃດເນາະ? ຖ້າເບິດກະເອົາເງິນສ່ວນນີ້ກະເອົາໄວ້ໃຫ້ເພິ່ນໃຊ້ຈ່າຍແນວອື່ນເນາະ. ຖ້າວ່າບໍ່ເບິດກະໃຫ້ເພິ່ນໄປໃຊ້ຕື່ມເນາະ. ດຽວເຮົາຊິໄປຖາມເບິ່ງພີ່ນ້ອງເອີຍເນາະ. ແລ້ວກະຫຼາຍໆເລື່ອງຢູ່ດອກເນາະ ເລື່ອງຂອງທາງຜູ້ກະທຳນຳພີ່ນ້ອງເອີຍ ມື້ນີ້. ນີ້ແຫຼະເຮືອນຊານເນາະ ເຂົ້າມາຄືເກົ່າພີ່ນ້ອງເອີຍ. ຫາກະເຫັນແສງແດດມື້ນີ້. ບັດແດດກໍຮ້ອນໆເນາະ ບັດຕົກກໍຕົກຄູ່ມື້ຄູ່ເວັນ. ມານັ່ງກ່ອນ ມານັ່ງກ່ອນ ນັ່ງລົງເດີ ໄອ້ທາງພໍ່. ສະບາຍດີ. ສະບາຍດີເນາະ ສະບາຍດີ. ທາງໂອທີເພິ່ນພີ່ນ້ອງເອີຍເນາະ. ທາງອ້າຍຂໍໂທດຫຼາຍໆເດີ ໂອທີ ໃຫ້ໂອທີຫຍັບອອກກ່ອນພີ່ນ້ອງເອີຍ. ຫຍັບອອກກ່ອນ. ເຂົ້າກ້ອງກ່ອນ. ພີ່ນ້ອງເອີຍ ເຂົ້າຈັກໜ້ອຍໜຶ່ງໄດ້ຢູ່ພີ່ນ້ອງເນາະ. ມັນຈັ່ງໃດເນາະ ມັນຢູທູບນີ້ແຫຼະພີ່ນ້ອງເອີຍ. ຖ້າກະຊິຖ່າຍ ຖ່າຍໄດ້ຢູ່ ແຕ່ມັນບໍ່ໄດ້ຫັ້ນນະ ຢ້ານຊ່ອງນ້ອງຫຼ້າປິວພີ່ນ້ອງ. ຖ້າຊ່ອງປິວນີ້ກໍ ໂອ້ຍ ຈົບແລ້ວແຫຼະເນາະ. ຈັກນ້ອງຫຼ້າຊິເຮັດຈັ່ງໃດພີ່ນ້ອງ ຈັ່ງຊິໄດ້ອັນກັບມາຄືນຄືເກົ່ານີ້ຫັ້ນນະ. ມັນກະບໍ່ໄດ້ ບໍ່ແມ່ນງ່າຍໆ ເພື່ອຊິຕັ້ງໄດ້ກະເບິດເງິນເທົ່າໃດລ້ານ ເພື່ອຊິແລ່ນນັ້ນແລ່ນນີ້ພີ່ນ້ອງ ບໍ່ງ່າຍເດ້. ສ່ຳເລີ່ມຕົ້ນໃໝ່ໂລດໄດ໋ເນາະ. ຄືທາງບ່າວຈິດເພິ່ນກະ ເຫັນບໍ່ ເຫັນທາງອ້າຍເພິ່ນກໍພີ່ນ້ອງຫາໂດນຫຼາຍໆຢູ່. ຫຍັບເຂົ້າມາຫາກັນໜ້ອຍໜຶ່ງ. ທາງນ້າສາວບໍ່ບັດນີ້? ແມ່ນ. ນ້າສາວນ້ອງຄອງເພິ່ນ. ພີ່ນ້ອງເອີຍເນາະ. ອ້າຍ ໂອ້ຍເນາະ ແດດຊ້ຳບາດນີ້. ຫຍັບເຂົ້າດີກວ່າ ເຫັນວ່າກັນເນາະ ຜູ້ນັ່ງເວົ້າແຫຼະ. ຜູ້ນັ່ງເວົ້າຢູ່ດອກ ຈື່ແຕກຄືແຕນ. ໂອເຄ ໂອເຄ ໄດ້ລະ ສ່ຳນີ້ກະວິດແຫຼະ. ຮ້ອນ. ເອົາເນາະ ພີ່ນ້ອງເນາະ ມານັ່ງຄຸຍກັນພີ່ນ້ອງເອີຍເນາະ. ຈັ່ງໃດ ບໍ່ໄດ້ເຂົ້າບໍ່? ບໍ່ເຂົ້າບໍ່? ພີ່ນ້ອງ ເປັນທາງສາມີເນາະ ສາມີຂອງທາງນ້ອງຄອງເພິ່ນພີ່ນ້ອງເອີຍ. ກໍຄືໃນມື້ນີ້ເນາະພີ່ນ້ອງເນາະ ດຽວນ້ອງຫຼ້າຊິມາເປັນເນາະ ສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນເນາະພີ່ນ້ອງເນາະ. ເປັນທາງແມ່ເຖົ້າຫັ້ນແຫຼະ ແມ່ເຖົ້າໂອທີ. ໂອທີໜ້າຈະຮູ້ດີຢູ່ດອກ ໂອທີເພິ່ນເນາະ. ກໍຄື ໂອ້ ຍິ້ມ ໂອ້ຍ ພີ່ນ້ອງເອີຍເນາະ. ໂອ້ ນ້ອງຫຼ້າກະຈັ່ງໃດ ໂອທີກະເຂົ້າກ້ອງບໍ່ໄດ້ບາດນີ້. ວ່າກິນຢາແລ້ວໜ້າແດງກັນເນາະ. ໄດ້ກິນຢູ່ບໍ່ຢາ? ກິນ ກິນຄູ່ມື້ ກິນຕອນເຊົ້າ. ໄດ້ຫຍັງພາກັນກິນເຊົ້ານີ້? ຂົ້ວຊີ້ນໝູ. ອັນນີ້ກໍ ກັບແກງໜໍ່ໄມ້. ອັນນີ້ກໍຂົ້ວຊີ້ນໝູພີ່ນ້ອງເອີຍ ມື້ເຊົ້ານີ້ກໍໄດ້ຂົ້ວຊີ້ນໝູກັບປົ່ນປາເນາະ. ເອົາ ເປັນຈັ່ງໃດ ນອນກາງຄ່ຳກາງຄືນ ບໍ່ໄດ້ຍິນສຽງ ບໍ່ໄດ້ຝັນຫຍັງບໍ່ນ້ອງຄອງ? ບໍ່ໄດ້ຍິນສຽງຫຍັງເດ້. ມື້ນີ້ເລກອອກແລ້ວ ຝັນຫຍັງ? ຖາມເລື່ອງເລກແລ້ວນີ້ແຫຼະ. ມື້ນັ້ນຝັນເລກ ວ່າບໍ່ເອົາ ວ່າ ວິເຄາະແລ້ວວ່າ ຝັນວ່າຄົວ ວ່າຝັນວ່າງົວນະໄລ່ຊົນ ເພິ່ນເວົ້ານະ. ແລ້ວວ່າອອກເລກກວ້າງວ່າ ເພິ່ນກໍເລີຍຖືກເທົ່າໃດ? 5,000. ຂ້ອຍຖືກ 1,000. 1,000 ກີບ 1,000 ບາດເດ້ເນາະ. 1,000 ບາດກໍໄດ້ຫຼາຍເຕີບ. 1,000 ກີບເນາະ. 70-80 ນັ້ນແຫຼະ. ຄືເຫັນແຕ່ງບໍ່ ແຕ່ງຫຍັງ ເພິ່ນເສຍເຄາະເສຍເຂັນບໍ່? ແມ່ນ ເສຍເຄາະ. ຫາກະວິດມື້ນີ້ ວິດມື້ນີ້ບໍ່? ແມ່ນ. ສາມມື້ແລ້ວ. ຖ້ວນແລ້ວ ຖ້ວນແລ້ວເນາະ. ຄັນຖ້ວນແລ້ວກະມາຢູ່ເຮືອນປົກກະຕິບໍ່ບາດນີ້ ຫຼືວ່າຈັ່ງໃດ? ມານອນຢູ່ພີ້ແລ້ວເນາະ. ບາງມື້ກໍໄປ ບາງມື້ກໍນອນນັ້ນແຫຼະເນາະ. ມັນກໍ ນອນໄຮ່ນອນນາແດ່. ແມ່ນນັ້ນແຫຼະ ນອນບ້ານແດ່. ເຮົາກໍຊິນອນແຕ່ບ້ານຕະຫຼອດ ມັນກໍພຸ້ນແຫຼະ ປະຢູ່ພຸ້ນຫຼາຍກໍບໍ່ໄດ້ຄືເກົ່າຫັ້ນນະເນາະ. ອັນນີ້ກໍເຂົ້າໃຈຢູ່ດອກພີ່ນ້ອງເອີຍ ທັງງົວທັງຄວາຍຢູ່ພຸ້ນກໍເນາະ. ແມ່ນ ຈັກໃຜຊິເບິ່ງງົວ ຄັນປະຢູ່ ອັນ ຢູ່ພຸ້ນພັດ ກໍຕ້ອງທ່ຽວໄປທ່ຽວມາ ຕອນຄືນລະມາພີ້ເນາະ. ຕອນເວັນລະກໍອອກໄປນາ ອອກໄປນາກໍຄືວ່າແຫຼະເນາະ ທາງເຂົ້າດົງແຮງຊິ ນ້ຳອອກແກ່ງ ນ້ຳອອກແກ່ງ ທາງກໍທາງເປື້ອນ ທາງເປື້ອນຍັງອີກ ໄວ້ນ້ຳຂວາມເມື່ອວານນີ້ ຂາດບໍ່? ເຮັດໃຫ້ມັນເຮັດຄົວແລ້ວບັດນີ້ເນາະ. ຄົວກໍບໍ່ມີບັດນີ້. ຫາໄມ້ແດ່ ຕັດໄມ້ຕັດເຮັດ ພໍແຮງເນາະ ທາງຂາດເດ້. ເອົາ ນ້ຳລວດປານນັ້ນບໍ່ເຫຼືອແລ້ວ ບໍ່ຂາດ. ຄັນຊິໄປນອນພຸ້ນ ບັດປະເຮືອນຢູ່ພີ້ນະ. ກາດຊົ່ວຄາວແລ້ວ ຄົວກັນ ມັນນ້ຳມາເອົາໄປອີກ. ທາງນາເກັງກໍຍັງບໍ່ທັນລົງຢູ່ນ້ຳຕອນ. ອັນນີ້ກໍວ່າຊິໄປວຽກຢູ່ ຈັກຊິໄປໄດ້ໄປບໍ່ໄດ້ ເບິ່ງກ່ອນ. ພຽງແອວ. ນ້ຳຍັງພຽງແອວຢູ່ເພິ່ນວ່າ. ດຽວໄປກ່ອນ ໄປເບິ່ງກ່ອນ ເພາະວ່າທາງທີມງານກໍໂທນັດກັນຢູ່ວ່າຂຶ້ນໄປກ່ອນ ໄປໄດ້ໄປບໍ່ໄດ້ກໍຍັງຄ່ອຍວ່າກັນ ໄປເບິ່ງກ່ອນ. ນ້ຳໃນຫ້ວຍນ້ອຍນັ້ນເນາະ ເພາະຫຼາຍ ໃນຫ້ວຍນ້ອຍນະ. ອັນນີ້ນ້ຳຫ້ວຍຕາເຮົາຢູ່ນີ້. ຫ້ວຍນ້ອຍຕົວນັ້ນເດ້ ຫ້ວຍ ຄາຍແນ່ແລ້ວ ມັນຫຼຸດລົງແລ້ວ. ເຫັນເຂົາເຈົ້າໄປຕຶກສະດຸ້ງວ່າ ໃຜກໍໄດ້ປາໄດ້ມື້ນີ້ ບໍ່ໄດ້ໄປບໍ່? ໄປແລ້ວ ໄປເມື່ອວານນີ້ກໍເຈັບແຂນເດ້ ບ່ອນແຂນຫັກ ບ່ອນແຂນຫັກ ໄປຍໍສະດຸ້ງເມື່ອວານນີ້ ມາຄືນນີ້ປວດເບິດແຂນນີ້ ແຂນທີ່ຫັກນີ້. ໃຜແຂນຫັກ? ເຮົານີ້ລະ. ເປັນຈັ່ງໃດຄືວ່າແຂນຫັກ? ເອົາ ລົດລົ້ມເດ້ ຫຼາຍປີແລ້ວ 2 ປີແລ້ວ. 2 ປີ 3 ປີ. ແຕ່ເຂົາໄປຫຼິ້ນທ່ຽວ ໄປຫຼິ້ນກັບນ້ອງວີພຸ້ນລະ. ແຕ່ເຂົາເປັນສາວພຸ້ນ. ແມ່ນແຫຼະ. ແຕ່ເຂົາເປັນຫາຫຼິ້ນພຸ້ນເນາະ. ແຕ່ເຂົາຍັງນ້ອຍ ນ້ອງວີກໍລົດລົງເລີຍ. ເບົາຄຳເພິ່ນເດ້ຊະ? ໄປເບິ່ງງົວ. ຢູ່ນາ. ເນາະ ເຫັນ FC ເພິ່ນຄອມເມັນເຂົ້າມາຢູ່ວ່າ ທາງເບົາຄຳເພິ່ນຈັ່ງໃດເນາະ ຢາກໃຫ້ເພິ່ນໄປໄທອີກຫັ້ນນະ ເພິ່ນວ່າ. ຢູ່ບ້ານກໍຢ້ານແບບຕິດໝູ່ຕິດຄູ່ ເພິ່ນວ່າຢ້ານຫຼິ້ນໄປທົ່ວທີບຫັ້ນນະ. ໄປຢູ່. ຢາກໃຫ້ທາງນ້ອງຄອງຫັ້ນແຫຼະປຶກສາເພິ່ນ. ຖ້າວ່າຢ້ານແຕ່ ຄືວ່າແລ້ວ ຢູ່ພີ້ມັນກະອັນນີ້ແນ່ພີ່ນ້ອງເອີຍ ຢູ່ພີ້ກະວຽກຄືກັນ ແຕ່ຢ້ານລາວໄປຫຼິ້ນທົ່ວທີບຫັ້ນນະ. ຢ້ານເປັນໄປທົ່ວທີບ ຄູ່ກັນເນາະ ຕິດໄປ. ບໍ່ຄືແຕ່ເກົ່າ ມັນມີເສົາຫຼັກບອກ ແລ້ວນີ້ມັນບໍ່ມີເລີຍ. ບໍ່ມີແມ່. ບໍ່ມີແມ່ ບໍ່ມີຜູ້ເບິ່ງແຫຼະ ມີແຕ່ນ້ອງຄອງແຫຼະ ນ້ອງຄອງກັບທາງຜົວເພິ່ນແຫຼະພີ່ນ້ອງ ໃຫ້ເບິ່ງ ອ້າຍເພິ່ນນັ້ນແຫຼະເນາະ ເປັນເສົາຫຼັກເບິ່ງໂອທີນ້ອງຫັ້ນແຫຼະເນາະ ທາງໂອທີ ທາງຄິມ ພີ່ນ້ອງເອີຍ. ໄດ້ແຕ່ໂອທີ. ຄືຄຳນີ້ກະຊິເວົ້າໄວ້ຈັ່ງໃດວ່າ ເຈົ້າ ສ່ຳເຈົ້າສ່ຳນ້ອງ ຍັງບອກຢູ່ອີກ. ບໍ່ ຄຳລະເປັນອ້າຍເນາະ. ອ້າຍໝູ່ເດ້ພີ່ນ້ອງ ອ້າຍໝູ່ເດ້ ອ້າຍໃຫຍ່ເດ້ເນາະ. ແລ້ວກະເລື່ອງອັນນີ້ໄດ້ສະເພາະ ອັນເປັນຊື່ເປັນຫຍັງເດ້ ເພິ່ນຊິໄດ້ແລ່ນຕັດອອກໄປໄດ້ ຊິອອກຊື່ອອກຫຍັງ ຮະ? ຍັງຄືເກົ່າ ກໍດຳເນີນການ. ມີແຕ່ລໍທາງອ້າຍເພິ່ນແຫຼະເນາະ ຕອນນີ້ເນາະ. ມີແຕ່ລໍພວກ ປຶກສາທາງອ້າຍເພິ່ນເນາະ ບ່າວວຽງເຂົາ ບ່າວວຽງ ບ່າວຕຸສິດເນາະ. ແມ່ນ ຄືເພິ່ນເປັນເຈົ້າພາບເດ້ ຈັດການເດ້. ເຮົາລະພໍແຕ່ຖາມເບິ່ງຊື່ໆ ພີ່ນ້ອງ. ຍັງເຫັນຄົບເບິດເນາະ ເປັນຊື່ທີ່ດິນຊື່ຫຍັງ? ແມ່ນ. ຍັງເຫັນຄົບເບິດ ພີ່ນ້ອງເອີຍ. ເຫັນ. ແຕ່ວ່າເປັນຊື່ຂອງທາງອັນສັງພຸດນຳນີ້ຄືຊິບໍ່ມີພີ່ນ້ອງ ບໍ່ມີບໍ່? ເຫັນມີບໍ່? ບໍ່ມີບໍ່? ແມ່ນ. ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນບໍ່ໄດ້ໃຫ້ຂຽນໃສ່ນະພີ່ນ້ອງເອີຍເນາະ. ແລ້ວທາງພຸ້ນເດ້ ທາງພີ່ນ້ອງເພິ່ນບໍ່ໄດ້ລົງໄປເບິ່ງບໍ່? ບໍ່ຮູ້ບໍ່? ບໍ່ຮູ້ ບໍ່ທັນຮູ້ເນາະ. ແມ່ນ. ເລື່ອງນີ້ກໍບໍ່ທັນໄດ້ລົງຂອງຄະດີເທື່ອ. ທາງເຮົາບໍ່ໄດ້ແລ່ນອີ່ຫຍັງເລີຍບໍ່? ກໍມີແຕ່ລໍຖ້າເພິ່ນໂທມາ. ເພິ່ນໂທມາ ບໍ່ໄດ້ໂທເລີຍ ບໍ່ໄດ້ໂທເລີຍ. ບໍ່. ຖ້າຟັງເບິ່ງປະມານມື້ວັນພຸດຈັ່ງຊິພານ້ອງຄອງລົງໄປ. ເພິ່ນບໍ່ໂທມາ. ວັນຈັນ ວັນອັງຄານ ເພິ່ນກໍປະຊຸມ ເພາະວ່າວັນທິດເພິ່ນຢຸດເດ້ ເສົາ ອາທິດ ສະເໜີລາຍງານໃນແຕ່ລະຂະແໜງ. ຂອງຂະແໜງ ຄືວ່າມັນເປັນຜູ້ຖານ ອາດຈະຮູ້ດີວ່າເປັນແນວໃດ ໄດ້ຫຼາຍກວ່າໜ້ອຍ. ແລ້ວຈັ່ງໃດເລື່ອງການໃຊ້ຈ່າຍເດຊະ ບໍ່ ໃຊ້ຈ່າຍເປັນໜີ້ເປັນສິນເພິ່ນເທົ່າໃດນ້ອງຂອງ? ທັງເບິດນະ ຍັງນະ 16 ລ້ານ. 16 ລ້ານ. ແມ່ນ. ຈ່າຍເພິ່ນເທົ່າໃດແດ່ລະ? ຈ່າຍເພິ່ນແດ່ແລ້ວນະ 6 ລ້ານ. 6 ລ້ານ. ແມ່ນ. ຍັງຢູ່ 10 ເນາະ. 10 ຍັງຢູ່ 10 ລ້ານ ພີ່ນ້ອງເອີຍ ເນາະ. ຖືວ່າກະຈັ່ງໃດເນາະ ພີ່ນ້ອງເນາະ ມັນຫຼາຍຢ່າງເນາະ ເປັນອາຫານເຄື່ອງຢູ່ເຄື່ອງກິນເນາະ ມັນກະລາວໆປະມານນັ້ນແຫຼະເນາະ. ທາງນ້ອງພອງກໍເປັນໜີ້ເພິ່ນ 10 ລ້ານ ພີ່ນ້ອງເອີຍເນາະ. ແລ້ວຈັ່ງໃດທາງພຸ້ນເດຊະ ເພິ່ນບໍ່ໄດ້ອອກ ບໍ່ໄດ້ຫຍັງຊ່ວຍບໍ່ ຜູ້ກະທຳຫັ້ນນະ ພີ່ນ້ອງຜູ້ກະທຳນະ? ບໍ່ໄດ້ອອກຫຍັງຊ່ອຍເລີຍ. ບໍ່? ສະໝໍເລີຍເນາະ. ແມ່ນ ບໍ່ມີວ່າມາເອົາເງິນຫັ້ນເງິນນີ້ໃຫ້ ບໍ່ ບໍ່ມີເລີຍ. ເຂົາໃຫ້ເກັບໂຕໄດ້ ເຂົາໃຫ້ຢ້ານເສຍ. ເຮົາຄິດວ່າຂອງຢູ່ຂອງກິນເນາະ ແນວໃດມັນເປັນແລ້ວນະ ຜູ້ເຮັດກໍເຮັດໄປແລ້ວນະ ອອກຊ່ອຍກັນວ່າ ພິກເກືອພິກນົວ. ແມ່ນ. ບໍ່ໄດ້ອອກນຳເລີຍເນາະ. ອັນນີ້ກະຈັ່ງໃດພີ່ນ້ອງ ນ້ອງຫຼ້າກະ ເວົ້າກັນເລີຍ ເວົ້າກັນຂອງການບ້ານ ເຂົາທາງນັ້ນບໍ່ໄດ້ມາບໍ່? ບໍ່ ທາງນັ້ນບໍ່ໄດ້ມາ. ມີແຕ່ເຮົາເວົ້າເອງເນາະ. ແມ່ນ. ມີແຕ່ລໍ ແລ້ວທາງນີ້ສະຫຼຸບໃຫ້ ແລ້ວກະທາງການຈັດຕັ້ງເພິ່ນອາດຊິເອີ້ນ ເພິ່ນວ່າງວຽກ. ເຮົາສະເໜີເລີຍເດ້. ເພິ່ນຊິອັນນັ້ນກໍນັ້ນມານັ້ນ ແລ້ວເພິ່ນຊິລົງເມືອງ ແລ້ວເພິ່ນກໍຊິເອີ້ນຊຸມນັ້ນມາ. ເພິ່ນຊິເອີ້ນນະ. ຖືວ່າຢາກໄປອັນ ເວົ້າກັນໃນຫ້ອງການມື້ນັ້ນ ເພິ່ນບໍ່ລົງມາຊ້ຳ ຫັ້ນນະ. ບໍ່ໄດ້ບອກເຂົາເຈົ້າ. ເຮົາສະເໜີຊື່ໆ. ໄປສະເໜີຊື່ໆ. ສະເໜີໃນບ້ານ ເພາະວ່າໃນບ້ານເຮົາກໍສະເໜີ ສະເໜີກັນແບບໃດ ສະເໜີກັນສິນລາຍຈ່າຍຂອງເຮົານະ. ປຶກສາກັນຊື່ໆນະ. ເປັນຮອດພຸ້ນແຫຼະ ຕະຫຼອດຮອດແຈກເຂົ້າພຸ້ນແຫຼະ. ຕ້ອງສະຫຼຸບໃຫ້ເພິ່ນ ນາຍບອກນາຍບ້ານ ນາຍບ້ານກໍເກັບເອົາຂໍ້ມູນສົ່ງລົງເມືອງ. ລົງເມືອງແລ້ວ ແລ້ວເຂົາໄດ້ຂໍ້ມູນແລ້ວ ເຂົາຫາຊິເວົ້າກັນ ວ່າຈະເອົາແບບໃດ. ມັນຕ້ອງໄດ້ເວົ້າທັງແພ່ງຢູ່ແລ້ວ ອາຍາກໍເລື່ອງຂອງອາຍາ ແພ່ງ ແພ່ງກໍຕ້ອງເວົ້າແພ່ງ. ໂດຍ. ເລື່ອງກໍຄະດີໄປທີ່ ເນາະ ກໍຄືທາງເຮົາກະບໍ່ໄດ້ເຂົ້າຂ້າງທາງໃດພີ່ນ້ອງເອີຍ ກະຖາມຕາມເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ເພິ່ນໂທມາຖາມຢູ່ພີ່ນ້ອງເອີຍ ຝາກໃຫ້ຖາມໃຫ້ແດ່ເດີເນາະ ແນວນັ້ນແນວນີ້ພີ່ນ້ອງເອີຍເນາະ. ນ້ອງຫຼ້າກະຖາມໃຫ້ໄດ້ພີ່ນ້ອງເອີຍ ກະຕາມທີ່ເວົ້າ ມີແຕ່ລໍຟັງເບິ່ງເນາະ. ເປັນແນວໃດກໍໃຫ້ລໍເບິ່ງກ່ອນພີ່ນ້ອງເອີຍ ເພາະວ່າຈັ່ງໃດກໍທາງເຈົ້າໜ້າທີ່ເພິ່ນເນາະ ບໍ່ປ່ອຍອອກມາດອກ ແບບນີ້ເນາະ. ແມ່ນ. ໃຫ້ທາງເຈົ້າໜ້າທີ່ເພິ່ນດຳເນີນການທີ່ສຸດພີ່ນ້ອງເອີຍເນາະ. ເລື່ອງນີ້ກໍໄດ້ ຄັນປ່ອຍອອກມາກໍເຮົາເອງແຫຼະຊິຢ້ານ ບັດນີ້ເຮົາຜູ້ຢູ່ນີ້ແຫຼະ. ແລ້ວແຫຼະ ຊິວ່າຊິບໍ່ໄດ້ອອກດອກ. ສົມມຸດວ່າອອກມານີ້ຄືເຮົານີ້ ໂອ້ ຈະໃສ່ຕະຫຼອດຊີວິດນັ້ນແຫຼະ. ຈັ່ງວ່າເນາະ ມັນກໍເວົ້າບໍ່ໄດ້ ບາງເທື່ອພີ່ນ້ອງເຂົາເຈົ້າເດ້ ແບບມີ ເຈົ້າໜ້າທີ່ ແບບງົກພໍຫັ້ນນະ ເວົ້າວ່າໂທດໜັກ. ໂທດໜັກມັນກໍລົງເອີຍຕະຫຼອດຊີວິດ. ຫຼືວ່າ 50 ປີ ດຽວນີ້ບໍ່ຮອດຕະຫຼອດຊີວິດ. ບໍ່. ຈຳຄຸກ 75 ປີ ແບບຊີ້ນະ. ກໍຖືວ່າຈົບແລ້ວ ຮອດ 75 ປີກໍ ແມ່ນ ຈັບຕະຫຼອດຊີວິດແລ້ວເນາະ. ແມ່ນ. 35 ປີນີ້ຖືວ່າໂອເຄແລ້ວ ລາວຕອນນີ້ກໍ 40 ປາຍແລ້ວ. ໂດຍ. ແນະ ອາຍອອກບາດນີ້ ຍັງເຫຼືອງຢູ່ເນາະພີ່ນ້ອງເນາະ ຫົວທີເພິ່ນກໍໄດ້ ສີໄມ້ ກຳລັງມາຢູ່ໜຶ່ງ ຫັກໃບໄມ້ແຫຼະ ເບິ່ງຍືດໆ ກະໂຕນີ້ແຫຼະເນາະ. ແຕ່ກີ້ຕອນນ້ອຍໆ ລະປົ້ມຢູ່. ກິນເຂົ້າໄດ້ຢູ່ ແບບວ່າໄດ້ກິນເຂົ້າ ກິນເຂົ້າມື້ໜຶ່ງ ມື້ໜຶ່ງ ກິນເຂົ້າແຊບຢູ່ບໍ່? ກິນເຂົ້າ ບໍ່ແມ່ນວ່າໄດ້ຊ່ວງຢູ່ນຳພໍ່ນຳແມ່ ພໍ່ພັກ ພໍ່ນ້າບັງຄັບຫຼາຍກະ ບາງເທື່ອບັງຄັບແມ່ຫຼາຍ ບາງເທື່ອບໍ່ໄດ້ກິນເຂົ້າເນາະ. ແມ່ນນັ້ນແຫຼະ ແມ່ນ ຄົບຫັ້ນແຫຼະ ຊຸບປີ ແມ່ນ. ວັນນີ້ເຂົາຢູ່ແຕ່ສອງຄົນ ເຂົາຈັ່ງຊີ້ ມີແຕ່ຄິມກັບໂອທີ ໂອທີຫັ້ນແຫຼະເນາະ. ກິນແບບຢາກກິນ ກິນແລ້ວກໍໄປ ລາວບັດໃຫຍ່ເນາະ ໄປພາສາເດັກຫັ້ນແຫຼະ ລາວກໍໃຫຍ່ເປັນບ່າວແຫຼະ ນັ້ນກໍໄດ້ ໃຫຍ່ຢູ່ ແຕ່ຍັງທຳພາສາເດັກຄືເກົ່າຫັ້ນແຫຼະ. ຍັງບໍ່ມີຜູ້ບອກ ໄປຕາມພາສາລາວແຫຼະເນາະ ໄປໃສໄປແລ້ວ ຫາຍິງຫາຫຍັງແຫຼະ ໂອທີຢູ່ນີ້ເດີ ຢູ່ແລ້ວເພິ່ນ ນ້ອງແລງໆ ໃນຖຽງນະ ນ້ອງລີ້ຢ້ານ ຢ້ານນັ້ນເນາະ. ເຫັນລົດມາແລ້ວກໍລີ້ເດ້. ລີ້ບໍ່? ລີ້ແຫຼະ. ລີ້ບໍ່ທີ່ລົດມາ? ສາເຫດອັນຂີ້ເປັນຂີ້ເຫຼືອງກໍຢ້ານແຮງ ຈົນຕົກໃຈເດ້. ແມ່ນ. ຕົກໃຈກໍຕົກໃຈແລ້ວເລີຍ ກັ້ນໃຈບໍ່ຢູ່. ຕັ້ງແຕ່ຜົວລະ ອັນນັ້ນ ຕັ້ງແຕ່ພໍ່ລະໄປປະພຸ້ນນະ ລະເຫຼືອງ. ຕົກໃຈ. ແຕ່ເຂົາເຈົ້າປະໄປ ແລ້ວແມ່ກໍເລີຍໄປ ແລ້ວແມ່ກໍຢູ່ໄປແຫຼະ. ເນາະ ສະພີ່ນ້ອງເນາະ ໂອເຄ ບັດນັ້ນເນາະ ມີແຕ່ຮູ້ຄ່າວໆໄປປະມານນີ້ ດຽວນ້ອງຫຼ້າຊິເບິ່ງເງິນກ່ອນເນາະພີ່ນ້ອງເນາະ ເບິ່ງເງິນອັນຈ່າຍຄ່າໜີ້ເພິ່ນພີ່ນ້ອງເອີຍເນາະ ຄ່າໜີ້ທີ່ວ່ານ້ອງຄອງເພິ່ນໄດ້ເປັນໜີ້ເປັນສິນຢູ່ເນາະ ນີ້ເປັນໜີ້ ຄືເປັນໜີ້ທາງຮ້ານເພິ່ນບໍ່ນ້ອງຄອງ ຫຼືວ່າແບບໃດ? ອັນນີ້ເຫຼືອ 10 ລ້ານ ເຫຼືອໜີ້ພີ່ນ້ອງບັດນີ້ນະ. ອໍ ເຫຼືອໜີ້ທີ່ຢືມກັບພີ່ນ້ອງ ທາງພີ່ນ້ອງເອງບໍ່? ແມ່ນ. ພີ່ນ້ອງນີ້ຄືເປັນນ້າສາວ ເປັນນ້າບ່າວຫຍັງໄດ້ບໍ່? ແມ່ນ ເປັນນ້າສາວ. ເປັນໜີ້ຜູ້ນັ່ງຂ້າງໆນີ້ຈັກນີ້ ແມ່ນບໍ່? ແມ່ນ. ໂອ້ ເພິ່ນຮູ້ວ່າຊິໄດ້ຮັບເນາະ ນ້ອງຄອງເພິ່ນກໍຊວນມາພີ່ນ້ອງເອີຍ ທາງເຖົ້າແມ່ເພິ່ນໂທຫານ້ອງຄອງຢູ່ບໍ່? ໂທຢູ່. ເດີພີ່ນ້ອງເອີຍເນາະ ດຽວເນາະ ທາງຜູ້ໃຫຍ່ເພິ່ນໄດ້ຝາກມາເນາະ ປະມານ 300 ເນາະ 300 ເທົ່າໃດນະພີ່ນ້ອງ ລືມແລ້ວ ນ້ອງຫຼ້າເອງກໍໄດ້ເນາະ ບໍ່ໄດ້ເບິ່ງຊ້ຳບາດນີ້ 350 ບໍ່ ຫຼື 300 ເທົ່າໃດ ກໍໄດ້ປະມານ 6 ລ້ານປາຍນີ້ແຫຼະເນາະ 6 ລ້ານປາຍໆນີ້ແຫຼະພີ່ນ້ອງເອີຍ ແລ້ວກະເພິ່ນໃຫ້ທາງນ້ອງຫຼ້າກັບທາງພໍ່ຫັ້ນນະ ນ້ຳຈິດນ້ຳໃຈເພິ່ນ 50 ເນາະ 50 ກໍໄດ້ປະມານລ້ານປາຍໆນີ້ແຫຼະພີ່ນ້ອງເອີຍ ແລ້ວກະຈັ່ງໃດ ພໍດີເບິດຕັ້ງແຕ່ມື້ນັ້ນເຮົາກໍໄດ້ ໄດ້ປຸບກໍເບິດປັບ ລົດຕາຍ ລົດມາຈົນບໍ່ຮອດບ້ານ ຕາຍຢູ່ບ້ານຫົງພຸ້ນ ທັງກ້ອນໄຟ ທັງສາຍໄຟຂາດເບິດ ຈັກເປັນຈັ່ງໃດບໍ່ຈັກເນາະ. ລຸຍນ້ຳແລ້ວ. ມັນຊັອດເດ້ ກ້ອນໄຟກໍຕາຍ ຕາຍເປັນສອງກ້ອນ ກ້ອນໄຟນະ ວ່າພິລຶກອີ່ຫຼີ ເຮັດເຊັ່ນກັນໂພດເດ້ ໄປກໍພໍໄດ້ແຕ່ໃສ່ແຕ່ນ້ຳມັນລົດກັບແປງລົດ ກໍດີຄືກັນພີ່ນ້ອງເອີຍ ອັນນີ້ກໍຍັງໄຄກໍອັນນີ້ເນາະ ຫາເງິນໃຊ້ເຮີ້ຍ ເອົາ ມີແຕ່ວ່າໃຫ້ທາງນ້ອງຄອງເດີເນາະ ເບິ່ງກ່ອນ ໜຶ່ງ ສອງ ສາມ ສີ່ ຫ້າ 5 ລ້ານ 2 ແສນເນາະ 50 ພັນ ພີ່ນ້ອງເອີຍ ເອົາ ທາງພໍ່ມອບໃຫ້ກັບນ້ອງຄອງແດ່ ໂອເຄ ອັນນີ້ຊິບໍ່ໄດ້ເຂົ້າກ້ອງນຳພີ່ນ້ອງເອີຍ ໂອເຄ ທາງນ້ອງຄອງກໍຊິໃຊ້ໜີ້ຕໍ່ບໍ່ບາດນີ້? ໃຊ້ໜີ້ບໍ່ໄດ້ ຢູ່ໃນຕໍ່ເລີຍເນາະ ພໍແຕ່ໄດ້ຈັບກໍພໍເນາະ. ແມ່ນ. ຢ່າມັນໃຫ້ມັນພໍວິດໜີ້ວິດສິນ ວິດໜີ້ວິດສິນກໍພໍ ວ່າພໍແຕ່ໄດ້ຈັບກໍພໍເນາະ. ແມ່ນ. ພີ່ນ້ອງເອີຍ ເອົາໄປແລ້ວເນາະ ຈ່າຍເພິ່ນ 5 ລ້ານເນາະ 5 ລ້ານ 2 ແສນປາຍໆເດ້ພີ່ນ້ອງເອີຍ ຍັງກະຍັງຢູ່ເທົ່າໃດບາດ ເງິນ 10 ລ້ານ ຍັງ ຍັງ ຢູ່ ຫົກບໍ່ ຫຼືຫ້າ 6 ລ້ານປາຍ. ຍັງຢູ່ 10 ລ້ານກໍຍັງຫ້າແລ້ວວະ. ຍັງ 5 ລ້ານເນາະ 5 ລ້ານເນາະ 5 ລ້ານ ຍັງ 5 ລ້ານ. 10 ລ້ານປາຍໆ ສ່ວນນີ້ 5 ລ້ານເທົ່າໃດ 5 ລ້ານ 2 ແສນ ແມ່ນ. ແມ່ນ. 4 ລ້ານ 8 ແສນ. ຍັງ 4 ລ້ານ 8 ແສນ 2 ແສນ 50 ພັນ. ຍັງ 4 ລ້ານ ຍັງ 4 ລ້ານ ຍັງ 4 ລ້ານ 8 ແສນ ຫຼື 7 ແສນ. ແມ່ນ. 7 ແສນເນາະ 7 ແສນປາຍ 7 ແສນ 50 ພັນເນາະ. ເອົາ ມີແຕ່ວ່າພີ່ນ້ອງເນາະ ບັດນີ້ກະຝາກທາງນ້ອງຄອງເນາະ ຂອບມົກຂອບໃຈເພິ່ນ ເປັນຢູ່ບໍ່ ອຸໄຊໃຫ້ພອນເພິ່ນບັດນີ້? ບໍ່ເປັນເນາະ ບໍ່ເຄີຍຈັກເທື່ອ. ເອົາ ກໍເວົ້າເບິ່ງ ແຕ່ວ່າແນວທີ່ມັນດີຫັ້ນແຫຼະເນາະ ມີແຕ່ອຸໄຊໃຫ້ພອນ. ຂໍໃຫ້ຢູ່ດີມີແຮງ ແລ້ວກະບໍ່ໃຫ້ເຈັບບໍ່ໃຫ້ປ່ວຍ ໃຫ້ຈະເລີນຮຸ່ງເຮືອງໄປມື້ໜ້າ. ໂດຍ. ຂໍໃຫ້ຢູ່ດີມີແຮງເດີ. ສາທຸ. ກະທາງພໍ່ໄດ້ຊະ ມີຫຍັງຢາກຂອບອົກຂອບໃຈທາງເຖົ້າແມ່ເພິ່ນ ເພິ່ນບໍ່ໄດ້ປະສົງອອກນາມພີ່ນ້ອງເນາະ ເພິ່ນມີແຕ່ຝາກບອກ ມີແຕ່ວ່າແມ່ເຖົ້າໂອທີ. ທັງສອງດີອົກດີໃຈ ໂດຍ ທີ່ແມ່ຊົດຊ່ວຍໃນມື້ນີ້ ຈະຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາ ເຫັນວ່າເງິນຄຳແກ້ວໃຫ້ແມ່ໄຫຼມາຄືນ້ຳແກ່ງເດີແມ່ເດີ ໃຫ້ໄດ້ບົກຂັ້ນແຫ້ງຄືນ້ຳໃນທະເລ ເປັນທານໄປແລ້ວບໍ່ໃຫ້ສູນເສຍເປົ່າ ເງິນບາດກໍໃຫ້ໄຫຼມາ ເງິນໂດລາກໍໃຫ້ໄຫຼເຂົ້າໃນກະເປົາຈະເລີນອັ່ງ ໄປຝາກຟັງມີແຕ່ແສນໝື່ນລ້ານ ທານແລ້ວໃຫ້ແມ່ຮັ່ງມີເດີ ສາ ສາທຸ ສາທຸ ຫາຈື່ຢູ່ບໍ່ນ້ອງຄອງຄຳເວົ້າ? ເອົາເນາະ ລອງຫັດເອົາໄດ້ເນາະ ເພາະວ່າເຮືອນຊານກໍຍັງບໍ່ແລ້ວພີ່ນ້ອງເອີຍ. ເລື່ອງເຮືອນເລື່ອງຊານກໍຍັງຄ່ອຍວ່າກັນເທື່ອ ພຸ້ນແຫຼະ ຮອດໜ້າແລ້ງພຸ້ນແຫຼະ ເຂົ້າຂຶ້ນເລົ້າວ່າຊັ້ນຊະເນາະ. ໂດຍ ຖ້າວ່າເຮົາຢູ່ດີມີແຮງແບບໄດ້ຮ່ວມກັນຕໍ່ຫັ້ນນະພີ່ນ້ອງເອີຍ. ເລື່ອງສີເລື່ອງຫຍັງກໍຍັງບໍ່ແລ້ວ ເປັນຮົ້ວເປັນຫຍັງ ກຳແພງກໍຍັງບໍ່ແລ້ວເນາະ. ເສົານີ້ ເສົາເຮືອນກໍຍັງບໍ່ແລ້ວ ມັນຍັງຫຼາຍຢ່າງຢູ່ນະເນາະ. ວິທີການສອງຄົນຊຸມເພິ່ນຊິເຮັດໄດ້ ຄັນກໍບໍ່ແມ່ນເຮັດເລີຍ ກໍຂຶ້ນມາໄດ້ຊ່ວງນີ້ກໍຢຸດ. ບລັອກບໍ່ພໍເພິ່ນວ່າ ເຄີຍເວົ້ານຳຢູ່ ມີແຕ່ອັນທຸບຖິ້ມໃໝ່ກໍໄດ້ ມັນໃຫຍ່ໂພດ. ມີແຕ່ເຮັດໃໝ່ນະ. ໃຫຍ່ໂພດ ເຮົາຊິບໍ່ມັກ ບໍ່ຈັກນ້ອງຄອງຊິມັກແບບນີ້ ໃຫຍ່ໂພດເນາະ. ໂອ້ ກໍມັນບໍ່ຕົງ ເພື່ອຈັບສາກໃຫ້ມັນຕົງນີ້. ມັນໃຫຍ່ຢູ່ເດ້ນີ້ ມັນບິດບ້ຽວບິດບ້ຽວຢູ່ເດ້ ເຫັນບໍ່? ເອົາງາມ ເພື່ອຈັບສາກມັນໄດ້ຕົງນີ້ ແຮງໃຫຍ່ຕື່ມ ລະດັບ 50 60 ພຸ້ນແຫຼະ. ໂອ້ຍ ສາກອັນນີ້ແຮງໜາ ແຮງໜາ ແມ່ນເດ້. ກໍບໍ່ຕົງ ເຮັດກໍຕົງແທ້ໆ ຍັງອອກຫຼາຍເຕີບເນາະ ພໍແຮງແຫຼະ. ເອົາ ສາພີ່ນ້ອງເນາະ ໂອເຄ ບັດນີ້ເນາະ ສຳລັບຄລິບນີ້ດຽວຂໍຕົວໄປກ່ອນເນາະ. ຈັ່ງໃດກະຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ເປັນກຳລັງໃຈໃຫ້ທາງນ້ອງຫຼ້າຄືເກົ່າພີ່ນ້ອງເອີຍເນາະ. ຝາກກົດໄລກົດແຊກົດຕິດຕາມແດ່ເດີພີ່ນ້ອງເດີເນາະ. ເອົາ ສະບາຍດີທາງ ສະບາຍດີ ສະບາຍດີ ພີ່ນ້ອງເອີຍເນາະ. ໄປ ດຽວນ້ອງຫຼ້າຊິຊວນ FC ເລາະເບິ່ງບັນຍາກາດລອບໆກ່ອນຈັກໜ້ອຍພີ່ນ້ອງເອີຍເນາະ. ກ່ອນຊິໄດ້ຂຶ້ນໄປບ້ານພຸ້ນກໍໄດ້ ບ້ານນາເກັ່ງເນາະ. ດຽວໄປເບິ່ງນຳກັນພີ່ນ້ອງເອີຍ. ໄປ ໄປ ໂອເຄເນາະ ສຳລັບຄລິບນີ້ພີ່ນ້ອງເອີຍ ຈັ່ງໃດກະຄືເກົ່າເນາະພີ່ນ້ອງເນາະ. ຖ້າວ່າຄຳເວົ້າຄຳຈາຄຳໃດບໍ່ງາມພີ່ນ້ອງ ນ້ອງຫຼ້າຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີເນາະ. ເອົານີ້ແຫຼະພີ່ນ້ອງເອີຍ ເປັນພາຍໃນພີ່ນ້ອງເນາະ ເປັນແຮ່ເປັນຊາຍພີ່ນ້ອງ ຍັງຫຼາຍຢູ່ເນາະ. ຖືກຳແພງອີ່ຫຍັງກະຍັງບໍ່ໄດ້ແລ້ວເທື່ອພີ່ນ້ອງເອີຍ. ເບິ່ງນະ ເອົາ ມີແຕ່ວ່າເບິ່ງໄປນຳກັນພີ່ນ້ອງເອີຍ. ທາງສາແມ່ເພິ່ນກະຈັ່ງໃດ ເຄີຍໄດ້ບອກໄດ້ເວົ້າຢູ່ດອກພີ່ນ້ອງເອີຍເນາະ. ນ້ອງຫຼ້າກະເຄີຍໄດ້ໂອ້ລົມນຳເພິ່ນຢູ່ ຄຸຍນຳກັນຢູ່ຕະຫຼອດພີ່ນ້ອງເອີຍ. ກໍຄືມື້ນັ້ນເພິ່ນກໍໂທມາຢູ່ ໂທລະສັບນ້ອງຫຼ້າກະມີບັນຫາພີ່ນ້ອງເນາະ ມື້ນັ້ນ ຈັກເປັນຈັ່ງໃດພີ່ນ້ອງເນາະ. ໄປ ໂອເຄພີ່ນ້ອງ ສຳລັບຄລິບນີ້ຂໍຕົວໄປກ່ອນພີ່ນ້ອງເອີຍ. ຈັ່ງໃດກໍເນາະ ຝາກເປັນກຳລັງໃຈຄືເກົ່າພີ່ນ້ອງເນາະ. ເອົາ ບາຍບາຍ ບາຍບາຍ ສະບາຍດີເນາະ.